ນ້ອງແຊມລົງຈາກວັດມາແລ້ວ ອັນນີ້ຈະເປັນຄລິບໜຶ່ງທີ່ວ່າລົງວັດມາກໍມາພໍ້ບ່ອນອັນເຂົາເຈົ້າໝົດບ້ານເບິດເມືອງ ເປັນບ້ານນີ້ເປັນ 100 ຫຼັງຄາເຮືອນ ແຕ່ບ້ານທີ່ບໍ່ມີຮົ້ວມີຮາວຫາກັນດອກ. ຕື່ນເຊົ້າມາຈະມາເອົານ້ຳຢູ່ບ່ອນດຽວກັນນີ້ໝົດ 100 ປາຍຄອບຄົວ ຈະມາເອົານ້ຳຢູ່ນີ້ ຈະເອົານ້ຳມາກັກຕຸນຢູ່ນີ້ ແລ້ວກໍມາເອົາຢູ່ນີ້ພີ່ນ້ອງ. ນີ້ ອາບນ້ຳ ສວຍໜ້າ ແປງຟັນ ທຸກສາລະພັດ ຊັກເຄື່ອງຊັກຂອງ ພິເສດແທ້ໆ ບ່ອນນີ້ນະ ນີ້ບ່ອນນ້ຳ ບ່ອນຈຸດນ້ຳໃຫຍ່. ບ່ອນຈຸດນ້ຳໃຫຍ່ທີ່ວ່າຂາດບໍ່ໄດ້ ເຂົາເຈົ້າກໍໝົດບ້ານເມືອງມາຢູ່ນີ້ແຫຼະ ນີ້ ຊັກເຄື່ອງຊັກຂອງ ເຂົາເຈົ້າຈະ ລູກເຕົ້າເຂົາຈະຫາບນ້ຳເປັນເດ້ພີ່ນ້ອງນີ້ ອັນນີ້ຫາບນ້ຳໄປກິນ ຊັກເຄື່ອງໃສ່ເຫິງພີ້ ບ່ອນນີ້ຊັກເຄື່ອງ. ນີ້ຈະຫາບນ້ຳໄປກິນເດ້ ເອົາຫາບ. ນ້ຳປະປາພູເຂົາ ເອົາມາແຕ່ພູເຂົາພຸ້ນ ຕໍ່ສາຍມາ. ອັນນີ້ຈະແມ່ນສູນກາງຂອງບ້ານ ຈຸດໃຈກາງຂອງບ້ານຈະຢູ່ນີ້. ໄປຫຍັງນໍນີ້? ໄປຂາຍເຄື່ອງຢູ່ໃສນີ້? ໄປຂາຍເຄື່ອງຢູ່ໃສເນາະ? ໂອ້ ໄປເຮືອນ. ທາງເສັ້ນດຽວນີ້ ຫົນທາງເດ້ພີ່ນ້ອງ ບໍ່ແມ່ນໜ້າບ້ານ ຫົນທາງເດ້ນີ້ ທາງເສັ້ນຫຼັກເສັ້ນໃຫຍ່ ພາຍໃນບ້ານມີເສັ້ນດຽວນີ້ພີ່ນ້ອງ. ເຂົາກໍຂາຍເຄື່ອງຂາຍຂອງຄືເຮົາແຫຼະນີ້. ວານນີ້ເຂົາກິນຢູ່ນີ້ ລຸງແຊມກາຍມານີ້ກິນຢູ່ນີ້. ນີ້ ອັນນີ້ຈະເປັນທາງລົງທ່າຄືເກົ່າພີ່ນ້ອງ ຕົວນີ້ລົງເປັນທ່າຄືເກົ່າ. ເຫັນນ້ຳທ່າຢູ່ ເຫັນນ້ຳໂຂງຢູ່. ນີ້ ມາຂາຍເຄື່ອງ ຂາຍດີບໍ່? ພໍໄດ້ຂາຍຢູ່ເນາະ ຍາມບຸນເນາະ ຂາຍບຸນສົງການ. ກິນແລ້ວຫຼາຍ ມື້ວານນີ້ເມື່ອຍຕິເນາະ ຜູ້ໃດເນາະ. ວານນີ້ກິນຫຼາຍແລ້ວ. ເອົາ ສະບາຍດີ. ນັ່ງຊຸມກັນໜຶ່ງ ຊຸມກິນເຫຼົ້າກິນເບຍກາເຟກັນໜຶ່ງ. ນັ່ງລົມກັນຫຼິ້ນຊື່ນີ້. ເອົາ ມັນໄປບໍ່ໄດ້ມາບໍ່ໄດ້ຫຼືວ່າຫຍັງ? ມາແຕ່ອັນ ຈະໄດ້ໄປຫາແຕ່ເສັ້ນດຽວນີ້ພີ່ນ້ອງ ເພາະວ່າບໍ່ມີຫົນທາງ ໄປຫາແຕ່ເສັ້ນດຽວນີ້ຫົນທາງ ມັນມີແຕ່ທາງເສັ້ນດຽວນີ້. ເຂົາເຈົ້າກໍຂາຍເຄື່ອງ ຄົນຫຼາຍເນາະ ຍາມບຸນເນາະ. ຄັນບໍ່ແມ່ນບຸນກໍບໍ່ຫຼາຍປານນີ້ເນາະ ໄປໄຮ່ໄປນາເບິດແລ້ວປານນີ້. ໄປໄຮ່ໄປນາແລ້ວ. ຂ້າມນ້ຳໄປເບິດແລ້ວປານນີ້. ໃຫ້ຕົວແລກກ່ອນ ຕິ ເອົາລູກນ້ອງ ວານນີ້ລູກນ້ອງໜຶ່ງ ລົງໄລ່ຫາຜູ້ໜຶ່ງ. ລົງກາງບ້ານນີ້ ຕິ. ໂອ້ ເຫຼືອນີ້ ເຫຼືອເປັດນີ້ ເອົານ້ຳຮອກໃສ່ແລ້ວກໍຫາກັນລົງນ້ອງນັ້ນເນາະ. ໂອ້ ບໍ່ແມ່ນ ອັນນີ້ບໍ່ແມ່ນນ້ອງເປັດ ອັນນ້ອງຄົນນະ. ບໍ່ ຄັນມັນຮ້ອນກໍອີ່ຄັກຢູ່ເນາະ. ມື້ນີ້ຮ້ອນແທ້ກໍອີ່ໄຄແດ່ ຮ້ອນກໍອີ່ມ່ວນຢູ່. ມື້ວານນີ້ບົດໆ ກໍຍັງວ່າເອົາກັນລົງໜອງ ມື້ນີ້ແດດອອກມາແລ້ວ ມື້ນີ້ເຊົາແລ້ວຝົນນະ. ຕິ ຕິ ໂອ້ ຫຼິ້ນຄັກຫຼິ້ນ ຫຼິ້ນຄັກຫຼິ້ນແນ່ເນາະ. ພີ່ນ້ອງເຂົາມື້ວານນີ້ບໍ່ເຫັນດອກ ເຂົາເອົາກັນລົງໜອງວ່າຊັ້ນ ລົງໜອງນີ້. ມື້ນີ້ກໍອີ່ເປັນໜອງຕົວນັ້ນ ບໍ່ຂຸດໄວ້ເດີກໍເນາະ ໃຫ້ນ້ຳຮ່ວງໄວ້ເດີ. ໜອງຫຸ່ນໜຶ່ງ. ອັນນີ້ກໍແມ່ນຮ່ອມລົງທ່າເດ້ພີ່ນ້ອງເອີຍ. ນີ້ມີແຕ່ຮ່ອມລົງໄປທ່ານີ້ ຮ່ອມນີ້ຈະບໍ່ຊັນປານໃດ. ຮ່ອມນີ້ຈະບໍ່ຊັນປານໃດ ຈະສູງຂຶ້ນມາເດ້ ແຕ່ເປັນ ມີເລົ້າເຂົ້າ ອັນນີ້ຈະເປັນເລົ້າເຂົ້າພີ່ນ້ອງ ເປັນເລົ້າເຂົ້າເຂົາເຈົ້າ ເປັນເລົ້າເຂົ້າຢູ່ ເຂົ້າແລ້ວກໍກອງເລົ້າເຂົ້າກໍເປັນລົກໄກ່. ຈະເປັນໄກ່ ລ້ຽງໄກ່ລ້ຽງກາ ນີ້ໂຮງສີ ເປັນໂຮງສີເຂົ້າ ຈະເປັນໄກ່ ໄກ່ຫຼາຍ ບ້ານນີ້ນະ ຕັ້ງຫຼາຍແທ້ໆ ໄກ່ນະ ລ້ຽງໄກ່ຫຼາຍແທ້ໆ. ນີ້ຈະເປັນເລົ້າເຂົ້າຂອງໂບລານນີ້ ພີ່ນ້ອງ ນີ້ເປັນເລົ້າເຂົ້າໂບລານ. ເລົ້າເຂົ້າເປັນຄອກໝູ ຄອກເປັດ ຄອກໄກ່. ຕື່ນມາຈະໄດ້ຍິນແຕ່ສຽງເຮືອພີ່ນ້ອງ ຕື່ນມື້ເຊົ້າມາ ເພາະວ່າເຂົາອອກໄປບ້ານນັ້ນບ້ານນີ້. ມັນຈະເປັນຄອກໝູ ມີໝູບໍ່ລະ? ຕື່ນມາກໍສຽງເຮືອດັງພ້ອມ. ໂອ້ ໝູນ້ອຍຕົວໜຶ່ງ. ຍັງເຫັນ ຍັງມີເລົ້າເຂົ້າໃຫ້ເຫັນຢູ່ພີ່ນ້ອງ. ບໍ່ມີໄຟຟ້າ ບໍ່ມີນ້ຳປະປາ. ເຂົາເຈົ້າກໍຂາຍເຄື່ອງນີ້ ຊ່ວງນີ້ຂາຍເຄື່ອງນີ້ຂາຍດີເນາະ ຂາຍເຄື່ອງ ເຄື່ອງຂາຍຂອງ ຊ່ວງນີ້ຂາຍດີ ຍາມບຸນແດ່ ນີ້ ຂາຍເຄື່ອງ ຂາຍເຄື່ອງນີ້ກໍເຄື່ອງຈະມາຈາກໄທເຮົາພຸ້ນແຫຼະ ເຄື່ອງນີ້ນະ ເຄື່ອງໄທສ່ວນຫຼາຍນະ ເອົາມາແຕ່ໄທພຸ້ນແຫຼະ ມາແຕ່ໃນເມືອງພຸ້ນແຫຼະ. ນີ້ມານີ້ກໍເຫັນປ້ຳນ້ຳມັນຫຼອດຢູ່ນີ້ ນີ້ຈະເປັນຮ່ອມນ້ອຍຮ່ອມໜຶ່ງພີ່ນ້ອງ ຮ່ອມນ້ອຍຮ່ອມໜຶ່ງ ລ້ຽງເປັດລ້ຽງໄກ່ນຳບ້ານເລີຍ. ນີ້ ເປັດປ່ອຍໄກ່ໄປນຳບ້ານ ບ້ານນັ້ນບໍ່ມີຮົ້ວມີຮາວຫຍັງເລີຍ ເລີຍປ່ອຍລ່ວງໃສ່ກັນໄປໝົດ. ລົດນີ້ເອົາໄວ້ໄປໄຮ່ ໄປແຕ່ໄຮ່ຢ່າງດຽວ. ນີ້ຈະມີເປັດມີໄກ່ເລາະປ່ອຍສະໄວ້ນຳບ້ານນຳເມືອງ. ນີ້ເປັນລົກໄກ່ນັ້ນນະເນາະ ເປັນລົກໄກ່. ເອົ້າ ກິນເຂົ້າເນີ ກິນເຂົ້າແຕ່ເຊົ້າແທ້ລະ. ມານຳເຂົາເມໆເນຍ ຂຽນທ້າວປັກຫຼາຍພຸ້ນນະ. ກິນເຂົ້າແຕ່ເຊົ້າອີກໄປຫຍັງ? ກິນຊື່ໆເນຍ ບໍ່ໄດ້ໄປຫຍັງເນາະ ບຸນເນາະ. ແຮ່ນຳບ້ານເຮົານີ້ໜຶ່ງ ແຮ່ເງິນແຮ່ຄຳນະ. ອໍ ຂະບວນການ. ນີ້ລົກໄກ່ເຂົາເຈົ້າເດ້. ເອົາ ເຊີນແຊບ ເຊີນແຊບ. ຫຼິ້ນບຸນຫວາມື້ນີ້? ຫຼິ້ນຫວາເນາະ ມື້ວານຫຼິ້ນຄັກແລ້ວເນາະ ມື້ນີ້ແຮງຄັກ. ເຂົາເຈົ້າກໍເວົ້າດີເດ້ພີ່ນ້ອງ ຖາມດີເວົ້າດີເດ້. ບ້ານນີ້ຈະເປັນບ້ານຊົນເຜົ່າລາວເຮົາເບິດພີ່ນ້ອງ ບໍ່ມີບ້ານຊົນເຜົ່າອື່ນມາປົນ ມີແຕ່ບ້ານເຜົ່າລາວ ເຜົ່າລາວລຸ່ມ. ຈະບໍ່ມີມົ້ງ ຈະບໍ່ມີຂະມຸມາປົນ ມີແຕ່ເຜົ່າລາວ. ເຜົ່າລາວນີ້ຄືເຜົ່າລາວລຸ່ມ ເປັນເຜົ່າຫຼັກຂອງລາວ. ຄືວ່າເຜົ່າລາວນີ້ກໍຄືເປັນລາວລຸ່ມລະ ເປັນເຜົ່າໃຫຍ່ ເຜົ່າຫຼັກຂອງລາວລະ ເຜົ່າລາວ. ແລ້ວເຫຼືອນັ້ນກໍເປັນເຜົ່າອື່ນໄປ ເຜົ່າຂະມຸ ເຜົ່າມົ້ງ ເຜົ່າເຍົາ ເປັນແບບນັ້ນໄປພີ່ນ້ອງ. ທຸກເຜົ່າຈະໄດ້ມາເວົ້າພາສາລາວ. ມີຫຍັງອີນາງ? ນ້ຳກ້ອນ. ໄປເອົາບ້ານເທິງຂຶ້ນມາໜຶ່ງ. ປາມື້ເຊົ້ານີ້ນະ. ໂອ້ ເພິ່ນໄປເອົານ້ຳກ້ອນມາພີ່ນ້ອງ ນ້ຳແຂງມາ ໄປຊື້ມາ ນ້ຳແຂງເພິ່ນຫາມກັນມາໜຶ່ງ. ນ້ຳແຂງໄປເອົາຢູ່ບ້ານເທິງພຸ້ນ. ເອົານ້ຳແຂງມາ ເພິ່ນໄປຊື້ນ້ຳແຂງມາ. ຍັງບໍ່ໃສ່ຖັງຫັ້ນນະ ໄຂກະແຈກ່ອນ. ພີ່ນ້ອງເຂົາຈະບໍ່ ສ່ວນຫຼາຍກໍຈະບໍ່ມີຮົ້ວມີຮາວຫາກັນເຮືອນເຂົານະ. ນີ້ ອັນນີ້ຈັກແດນເຂົາຢູ່ໃສ. ໜູແຊມນອນນີ້ມື້ຄືນນີ້ພີ່ນ້ອງ ນອນຫຼັງນີ້ ນອນນີ້. ເອົາ ຄລິບນີ້ກໍສ່ຳນີ້ກ່ອນເນາະພີ່ນ້ອງເນາະ ຈົບຄລິບໄວ້ສ່ຳນີ້ກ່ອນ ພໍ້ກັນ ພົບກັນຄລິບໃໝ່. ຄລິບນີ້ສະບາຍດີ.